ສະບາຍດີອີກເທື່ອໜຶ່ງເນາະ ສະບາຍດີທຸກໆທ່ານທີ່ເຂົ້າມາເບິ່ງມາຊົມເນາະ. ວິທີເຮັດກ້ອຍປາແບບບ້ານໆ ພີ່ນ້ອງເນາະ ກະຊິມີໜຶ່ງ ຊີ້ນປາ ຫອມບົ່ວ ຫອມ ປົ່ນເຂົ້າຂົ້ວ ໝາກປີ ຄາວທອງ ແລ້ວກໍຫົວສີໄຄ ວ່າຊັ້ນຊະ. ມີໝາກເຜັດດິບກໍໃສ່ໝາກເຜັດດິບເນາະ. ຕົວນີ້ກໍຄືວັດຖຸດິບ ຫຼືວ່າອຸປະກອນຫຼັກຂອງເຮົາໃນການເຮັດກ້ອຍປາເນາະ. ທີ່ຈິງແລ້ວການເຮັດກ້ອຍປາ ເຮົາຈະຕ້ອງໄດ້ຄັ້ນນ້ຳໝາກນາວເນາະ ແຕ່ວ່າມັກໃຜມັກມັນພີ່ນ້ອງ ກໍເລີຍວ່າ ເອົາຊີ້ຊະເນາະ. ມີແຕ່ວ່າແລ່ ແລ້ວກໍຂົ້ວຊີ້ນປາ ລ້າງດີໆ ແລ້ວກໍລ້າງດ້ວຍນ້ຳເກືອຄັກແນ່ ແລ້ວກໍຊອຍໆ ຈັ່ງຊີ້ແຫຼະພີ່ນ້ອງ ຊອຍເປັນຕອນນ້ອຍໆເນາະ ພໍເໝາະ. ເຮົາມາເຂົ້າສູ່ວິທີປຸງ ຫຼືວ່າຂັ້ນຕອນໃນການປຸງບາດນີ້ເນາະ. ກໍຊິເອົາໝາກເຜັດດິບລົງໄປກ່ອນເນາະ. ສຳລັບວິທີນີ້ບໍ່ຮູ້ວ່າອັນໃດກ່ອນອັນໃດນຳຫຼັງເນາະ ປະສົມປະສານກັນໄປເນາະ ບໍ່ນ້ອຍເນາະ. ແລ້ວກໍເອົານ້ຳປາແດກລົງໃສ່ ເອົານ້ຳປາແດກລົງໄປໃສ່ບາດນີ້ ນ້ຳປາແດກໂຕເຮົາເອາະເນາະ ນ້ຳປາແດກນົວໆ ແຊບໆ ເຂັ້ມຂຸ້ນ ເຂັ້ມຂຸ້ນ ເອົາລົງໄປໃສ່. ກໍຖືວ່າເສັດເປັນທີ່ຮຽບຮ້ອຍ ກະຄົນບາດນີ້ ເສັດໃນຂັ້ນຕອນຖັດໄປກໍແມ່ນເຂົ້າຂົ້ວລົງໄປ ເຂົ້າຂົ້ວລົງໄປ ລົງໄປໃສ່ບາດນີ້ພີ່ນ້ອງ. ຫຼັງຈາກເຮົາລົງໄປໃສ່ແລ້ວເນາະ ແລ້ວກະຂະລົນ ແລ້ວກະຄົນໃຫ້ມັນທົ່ວ ໃຫ້ມັນເຂົ້າກັບຊີ້ນປາເຮົາຫັ້ນ ໃຫ້ມັນເປັນ ໃຫ້ມັນແຊບ ໃຫ້ມັນນົວ ວ່າຊັ້ນຊະ. ຄົນໄປ ຄົນໄປພີ່ນ້ອງ ເອົາຄົນໃຫ້ມັນທົ່ວ ໃຫ້ມັນເຖິງກັນ. ເຮົາສັງເກດເບິ່ງ ອັນໃດທີ່ວ່າມັນຍັງບໍ່ທັນໄດ້ເໝາະສົມ ເຮົາກໍສາມາດຫຍິບແລ້ວກໍຕື່ມໄດ້ເນາະ. ບໍ່ວ່າຈະເປັນລົດຊາດ ຫຼືວ່າອຸປະກອນຂອງວັດຖຸດິບຂອງເຮົາທີ່ວ່າເຮົາລົງໄປໃສ່ເນາະ. ອັນນີ້ຄືວ່າມັນແຄນຫຼາຍ ກໍເລີຍວ່າຕື່ມໄປພີ່ນ້ອງ ເອົາໃສ່ ໃສ່ໄປ ບາດນີ້ໃສ່ນ້ຳປາແດກໃສ່ບາດນີ້ ແລ້ວກໍຄົນໆໆໆໃຫ້ມັນທົ່ວອີກເທື່ອໜຶ່ງເນາະ. ຄົນໄປ ຄົນໄປ ເຮັດກ້ອຍປາແບບບ້ານໆ ພີ່ນ້ອງ. ຕໍ່ມາກະເອົານ້ຳໝາກນາວລົງໄປໃສ່ພີ່ນ້ອງ. ອັນນີ້ໃສ່ສູດກະຕວງເອົາ ປະມານເອົາເນາະພີ່ນ້ອງເນາະ ບໍ່ໄດ້ມີປະລິມານອັດຕາສ່ວນທີ່ວ່າວັດແທກບໍ່ມີເນາະ ມີແຕ່ວ່າເຮົາສັງເກດເບິ່ງວ່າມັນໜ້າຈະເໝາະສົມປະມານສ່ຳນີ້ເນາະ ເຮົາກະລົງໄປໃສ່. ລົງໄປໃສ່ ແລ້ວກະຄົນໆໆໃຫ້ມັນເຂົ້າເນື້ອເຂົ້າໜັງວ່າຊັ້ນຊະ. ຂະລົນໃຫ້ມັນທົ່ວ ຂະລົນໄປ ຂະລົນໃຫ້ມັນທົ່ວໄປ. ນີ້ ຫຼັງຈາກນັ້ນເຮົາກະມາໃສ່ປີກ້ວຍເນາະ. ບາດນີ້ປີກ້ວຍທີ່ເຮົາຊອຍເປັນແຫຼບນ້ອຍໆ ທີ່ຈິງກະເປັນແຫຼບນ້ອຍໆຫັ້ນແຫຼະ ແຕ່ວ່າບ່າວນ້ອຍເອງກະຊອຍໃຫຍ່ໂພດ. ນີ້ແຫຼະເນາະ ແຫຼບໆ ງາມໆ ດີໆ ເນາະ ເພື່ອວ່າເຮົາຊິໄດ້ຮູບຮ່າງສີສັນຂອງກ້ອຍຂອງເຮົາ ມັນກະເປັນຕາຊີມ ເປັນຕາກິນ ເປັນຕາຢາກຊີມວ່າຊັ້ນຊະເນາະ. ບາດນີ້ ແລ້ວກະຂະລົນປະສົມປະສານກັນໄປ ປະສົມ ຂະໂລນກັນໄປ ຂະໂລນ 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 ຂະໂລນໄປ ໃຫ້ມັນເຂົ້າກັນໄດ້ດີເນາະ. ຂະໂລນໃຫ້ມັນປະສົມປະສານກັນໄປ ຄົນໄປຄົນໄປພີ່ນ້ອງ. ບາງຄົນກະເອົາມືພີ່ນ້ອງ ຖ້າເຮົາມີຖົງຢາງເຮົາກະເອົາມືເນາະ ເພື່ອໃຫ້ມັນ ນ້ຳປາແດກຂອງເຮົາມັນຈະເຂົ້າເປັນເນື້ອດຽວເນາະ ເຮົາຈະສາມາດຄັ້ນມັນໄດ້ເນາະ. ຕໍ່ເຕີມໄປດ້ວຍຜັກຫອມ ຫອມປົ່ນບໍ ຫອມລາບນີ້ເຮົານີ້ແຫຼະ ແລ້ວກະໃສ່ຫອມບົວລົງໄປ ຄົນອີກເທື່ອໜຶ່ງ ຄົນໄປອີກເທື່ອໜຶ່ງພີ່ນ້ອງ. ກະຂໍໂທດຂໍອະໄພນຳພີ່ນ້ອງທີ່ເຂົ້າມາເບິ່ງມາຊົມເດີ ເນື່ອງຈາກວ່າວິດີໂອຂອງບ່າວນ້ອຍມັນອາດຈະບໍ່ເໝາະສົມໃນການເຮັດອາຫານເນາະ ຂໍໂທດຂໍອະໄພນຳ ມັນ ຂະໂລນກັນໄປບາດນີ້. ຂະໂລນປະສົມປະສານກັນໄປ. ເອົາ ຫຼັງຈາກນັ້ນກະຫຍິບມາຊີມພີ່ນ້ອງ ມາຊີມລົດຊາດເບິ່ງ ອັນໃດບໍ່ທັນໄດ້ພໍ ອັນໃດບໍ່ທັນໄດ້ແຊບ ກະສາມາດຕໍ່ເຕີມໃສ່ເນາະ ກະສາມາດປຸງໃສ່ ບໍ່ວ່າຈະເປັນນ້ຳປາແດກ ຫຼືວ່າແປ້ງນົວ ເກືອ. ສຳລັບການໃສ່ແປ້ງນົວ ເກືອ ຫຼືວ່ານ້ຳປາແດກນັ້ນນີ້ ເຮົາກໍສາມາດລະລາຍໃນນ້ຳກ່ອນເນາະ ໃນນ້ຳປາແດກຂອງເຮົາ ໃຫ້ມັນນົວ ແລ້ວກໍຕື່ມ. ອັນນີ້ກໍແບ່ງໃຫ້ແມ່ໃຫຍ່ພີ່ນ້ອງ ແບ່ງໃຫ້ແມ່ໃຫຍ່ ແມ່ໃຫຍ່ເພິ່ນກິນເຜັດບໍ່ໄດ້ເນາະ ກໍເລີຍວ່າເອົາແບ່ງໄປ. ຕໍ່ມາ ເຜັດຜົງໃສ່ລົງໄປໃສ່. ສຳລັບໝາກເຜັດນີ້ຂຶ້ນກັບຜູ້ມັກເນາະ ຜູ້ມັກເຜັດມັກບໍ່ເຜັດກໍສາມາດຕື່ມໃສ່ໄດ້. ລົງໄປໃສ່ພີ່ນ້ອງ. ອ້າວ ຫຼັງຈາກໃສ່ກະຂະໂລນປະສົມປະສານກັນໄປຄືເກົ່າຫັ້ນແຫຼະພີ່ນ້ອງເອີຍ ໃຫ້ມັນເຂົ້າເປັນເນື້ອດຽວກັນ ໃຫ້ມັນທົ່ວ ໃຫ້ມັນເຖິງ ວ່າຊັ້ນຊະ. ຂະໂລນ ຂະໂລນປະສົມປະສານກັນໄປ. ໂອເຄ ຫຼັງຈາກນັ້ນກະລົງໄປ ຫົວສີໄຄລົງໃສ່. ໂອ້ຍ ຜູ້ເຮັດກະສູດອິນເດຍກະໄດ້ ເຮັດຫຍັງກະແບບໃສ່ໄມ້ໃສ່ມື ຫຍິບລົງໄປໃສ່ເນາະ. ໂອ້ ຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ລົງໄປໃສ່ ລົງໄປໃສ່ພີ່ນ້ອງ. ເອົາ ກະສຳລັບຄລິບນີ້ກະຊິຈົບລົງພຽງເທົ່ານີ້ພີ່ນ້ອງ. ສຳເລັດເສັດສິ້ນເປັນທີ່ລຽບຮ້ອຍແລ້ວເນາະ. ກະຖືວ່າເປັນກ້ອຍທີ່ເຮົາສາມາດເອົາມາກິນ ຫຼືເອົາມາແກ້ມກັບເຂົ້າແຫຼະພີ່ນ້ອງເອີຍ. ຂອບອົກຂອບໃຈເດີພີ່ນ້ອງເອີຍ ຂອບອົກຂອບໃຈເດີພີ່ນ້ອງເອີຍ. ຂອບໃຈຫຼາຍໆ.